ເປັນຈັ່ງໃດ ເຈົ້າຂອງເຮືອນເພິ່ນໄປໃສໝົດແຫຼະ? ຂ້ອຍເປັນເຈົ້າຂອງເຮືອນ. ຫຼັງໃດ? ຫຼັງໂຕໃຫຍ່ ຫຼັງໂຕນັ້ນ. ໂອ້ ແລະ ຫຼັງເຮືອນນ້ອງສາວຂ້ອຍຫຼັງນີ້. ໂອ້ ແລ້ວເພິ່ນໄປຢູ່ໃສ? ພາກັນໄປຢູ່ໃສໝົດແຫຼະ? ເພິ່ນກັບເມືອມື້ນີ້ ເມືອໄທ. ໄປໄທແຫຼະ. ໂອ້ ບໍ່ ເພາະບໍ່ແມ່ນໂຕນີ້ ເອົາໄວ້ ເພາະວ່າ ໄຂ່ແຕກ. ໄຂ່ແຕກບໍ່? ບໍ່ແມ່ນນ້ຳມັນ ເຫຼັ້ນນ້ຳມາເລີຍ ເຫຼັ້ນນ້ຳມາແຕ່ໃນພຸ້ນແຫຼະ. ໄຂ່ນີ້ບໍ່ຫຼາຍປານນີ້ເນາະ. ໂດຍ ແລ້ວກໍກະໂຕກຄົນລະໃບເດີ. ໂດຍ ວ່າແລ້ວອັນ ຈຳນວນເງິນຢູ່ 6,000 ກວ່າບາດ. ມີຖ້ວຍ ມີຫຍັງ ພີ່ນ້ອງເອີຍເນາະ. ສານອາຫານ ເຂົ້າສານ 5 ໂລ ແມ່ນບໍ່? 5 ໂລ 6 ໂລບໍ່ ຫຼື 5 ໂລ? ຫົກ ມີປ້າແປວ ປ້າແມວ ປ້າແຕວ ປ້າຈຸມ ຜ້າຫົ່ມ ປ້າພາ ແມ່ເຢັນເດີ. ມີຢູ່ສ່ຳນີ້ເນາະ ເພິ່ນທີ່ສົ່ງເງິນມາໃຫ້ທາງ ມາຊື້ເຄື່ອງເນາະ ພີ່ນ້ອງເນາະ. ກະຫຼັກໆກະເປັນແມ່ເຢັນຫັ້ນແຫຼະ ເປັນແມ່ຮັກຂອງ ຂໍໃຫ້ຫາເງິນຫາຄຳກໍໄດ້ ຂໍໃຫ້ຢູ່ດີມີແຮງ ສາທຸ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍພະຍາດໂລຄາເດີ ໃຫ້ລ່ຳໃຫ້ລວຍໄປເມື່ອໜ້າ ມາຊ່ວຍເຫຼືອລູກອີກເດີ. ໂດຍ ສາທຸ. ທາງແມ່ເຢັນນີ້ເພິ່ນກະເປັນຜູ້ປ່ວຍທີ່ວ່າເປັນພວກໝາກໄຂ່ຫຼັງຢູ່ຄຸມ ທິດໜຶ່ງຕໍ່ສາມມື້ ສາມເທື່ອ. ເພິ່ນກະສຸຂະພາບເພິ່ນກະບໍ່ແຂງແຮງປານໃດ ແຕ່ເພິ່ນເຫັນແລ້ວເພິ່ນອີ່ຕົນ ເພິ່ນກະເປັນ ໂດຍ ສາທຸເດີເນາະ. ຫາຍໄວໆ ໄຂ່ຫຼັງກະເຊົາແລ້ວມື້ນີ້. ໂດຍ ວ່າງ່າຍ. ໂຕ ພີ່ນ້ອງເອີຍ ມາບາດນີ້ແປນເບິດແລ້ວ ພີ່ນ້ອງເອີຍ. ຫາກມີສຽງເພງເວີຍ ຈັກເພິ່ນແຫ່ໄປສັງກັນ. ບາດນີ້ຄິດວ່າເພິ່ນຊິແຫ່ອັນນີ້ນະ ເບິ່ງລົດເຂົານີ້ກ່ອນເນາະ. ຍາງລົດຊິບໍ່ຮົ່ວບໍ່ລະ ນິວເອີຍ ນິວ. ເພິ່ນແຫ່ຫຍັງກັນພີ່ນ້ອງເອີຍນະ ເບິ່ງ ເພິ່ນເຮັດຫຍັງກັນເດພີ່ນ້ອງເອີຍ. ມາມື້ນີ້ຄືວ່າສົງການກະວິດແຫຼະ. ຄືວ່າສົງການກະວິດແລ້ວ ເພິ່ນກໍຍັງແຫ່ຢູ່ເນາະພີ່ນ້ອງເນາະ. ເບິ່ງເດີ ໂອ້ ເພິ່ນທອດເປັນລຳນະ ເພິ່ນແຫ່ອ້ອມບ້ານນະພີ່ນ້ອງເອີຍ. ເບິ່ງຄັກນະ ນີ້ ຊຶບ ຊຶບ ເພິ່ນວ່າ ເພິ່ນແຫ່ອ້ອມບ້ານພີ່ນ້ອງເອີຍ. ເບິ່ງຄັກລະ ມີກອງຕຸ້ມ ມີຫຍັງ ໂອ້ ຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ເພິ່ນແຫ່ລ້າງບ້ານບໍ່ພີ່ນ້ອງເອີຍ ຫຼືວ່າແນວໃດ? ໂອ້ຍ ພີ່ນ້ອງເອີຍ ສຽງເພງຊ້ຳ ລອດຢູ່ບໍ່ເດບາດນີ້. ເອົາ ເບິ່ງບັນຍາກາດແບບນີ້ແຫຼະພີ່ນ້ອງເອີຍ ຢູ່ໃນລົດນີ້ແຫຼະເດີພີ່ນ້ອງເດີ. ໂອ້ ເບິ່ງນີ້ ແຫ່ງານສົງການນີ້ແຫຼະພີ່ນ້ອງ ກ່ຽວກັບເພິ່ນສົງການເຮົານີ້ແຫຼະເນາະພີ່ນ້ອງເນາະ. ແຫ່ລ້າງບ້ານບໍ່ ຫຼືວ່າແຫ່ຫຍັງ? ຫາກຕອນນີ້ວັດເພິ່ນເປີດເພງພີ່ນ້ອງເອີຍ. ຈັກເຈົ້າຂອງເຮືອນເພິ່ນຢູ່ໃສພີ່ນ້ອງເອີຍ ບາດນີ້ເນາະ ທີ່ວ່າເຈົ້າຂອງເຮືອນໄຟໄໝ້ນີ້ນະ ເພາະວ່າທາງບ່າວນິວເຂົ້າມາກໍຄືບໍ່ເຫັນໃຜເລີຍ. ນີ້ເພິ່ນໄປຢູ່ໄຮ່ຢູ່ນາພີ່ນ້ອງເອີຍເນາະ. ໂດຍ ສະບາຍດີ. ເຈົ້າຂອງເຮືອນຫຼັງນີ້ເນາະເຈົ້າເນາະ ແລະແມ່ເຈົ້າຂອງເຮືອນຫຼັງໃດເກາະ? ຫຼັງນັ້ນສອງຫຼັງ ຫຼັງສອງຫຼັງເນາະ. ນີ້ກໍສອງຫຼັງ ແລະຫຼັງນີ້ເພິ່ນ ອັນນີ້ກໍສອງຫຼັງ. ໂອ້ ແລ້ວບັດອີກສອງຫຼັງເພິ່ນບໍ່ຢູ່ບໍ່? ເພິ່ນຂ້າມໄທແລ້ວບໍ່? ບໍ່ ອັນນັ້ນບໍ່ກ່ຽວ ອັນນັ້ນຂ້າມໄທຄືນ້ອງສາວຂ້ອຍ. ໂອ້ ໂດຍ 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 ກະມີແຕ່ເອົາສ່ຳທີ່ເຮົາຢູ່ນີ້ແຫຼະເນາະ ເພາະວ່າທາງແມ່ຮັກເຮົາເພິ່ນເຮັດມາໃຫ້ເປັນຊຸດເປັນຊຸດຫັ້ນນະ ຫົກຊຸດ ແລ້ວບັດນີ້ເພິ່ນໄປແລ້ວ ແລ້ວກະຢ່າເນາະ ມີແຕ່ເອົາຜູ້ທີ່ເພິ່ນຢູ່ນີ້ເນາະ. ສອງຫຼັງນັ້ນ ສອງຫຼັງຜູ້ນີ້ຮັບຜິດຊອບຢູ່ຫັ້ນ ແຕ່ນ້ອງນັ້ນກັບມື. ໂດຍ ສອງຫຼັງນີ້ຜູ້ນີ້ປົກຄອງ. ໂດຍ ສອງຫຼັງຜູ້ນີ້ເປັນຜູ້ປົກຄອງ ເປັນສີ່. ໂດຍ ທີຫ້າທີຫົກກໍເວົ້າກັນໄປຕົວນັ້ນ. ໂດຍ ກະມີແຕ່ເພິ່ນປົກຄອງ ກະມີແຕ່ຊິໃຫ້ເພິ່ນນີ້ແຫຼະເລີຍ. ໄປພີ່ນ້ອງເອີຍ ມາແບບອັນລວດເລັວ ອັນແບບວ່າບໍ່ໄດ້ອັນປຶກສາ ບໍ່ໄດ້ອັນໃຜເລີຍນະ ບໍ່ໄດ້ບອກບໍ່ໄດ້ກ່າວໃຜເລີຍ ພີ່ນ້ອງເອີຍ. ມາເພິ່ນກະລ້າງບ້ານເນາະພໍ່ເນາະ. ແມ່ນ. ເອົາຜ້າຂຶ້ນພີ່ນ້ອງເອີຍ. ເອົາຜ້າຂຶ້ນມື້ນີ້. ເວົ້າງ່າຍກັບວິດບຸນສົງການເນາະ ກະເອົາຜ້າຂຶ້ນພີ່ນ້ອງເອີຍ. ໄປ ມີແຕ່ມາເອົາເຄື່ອງນຳເຮົານີ້ປະ. ເພິ່ນເຮັດເປັນຊຸດເປັນຊຸດໃຫ້ຮຽບຮ້ອຍ. ເໝືອນແຕກແລ້ວໄປຈັກ. ແມ່ ຊຸດໜຶ່ງເດີ ໄຂ່ ໃຊ້ອັນດຶງເອົາເຮົານີ້ ເອົາຊຸດນີ້. ຊຸດນີ້ບໍ່ມີກະໂຕກເນາະ. ອັນນີ້ເດ້. ໂດຍ ໂດຍ ດຽວຊິເອົາໃຫ້ຕ່າງຫາກ. ແລ້ວກໍໃຫ້ຜູ້ນີ້ກ່ອນກໍໄດ້ ໜັກເດ້ ເຄື່ອງຫຼາຍໄດ໋. ເອົາແມ່ ຮັບກັນ ແລ້ວກໍຕົວນີ້ ເອົາຕົວນີ້ແດ່ແມ່ ເຈົ້າມາຫາມາແດ່. ນ້ຳຫຍັງເດ້ນີ້ເນາະ. ຈັກແຫຼະ. ມີແລ້ວແດ່ ນ້ຳບໍ່ຈັກ. ບໍ່ ເພາະບໍ່ແມ່ນຕົວນີ້ ດຽວເອົາໄວ້ ເພາະວ່າ ໄຂ່ແຕກ. ໄຂ່ແຕກບໍ່? ບໍ່ແມ່ນນ້ຳອື່ນ. ນ້ຳມັນເດ້ ເຢັນນ້ຳມາແຕ່ໃນພຸ້ນແຫຼະ. ໄຂ່ນີ້ບໍ່ຫຼາຍປານນີ້ເນາະ. ໂດຍ ແລ້ວກໍກະໂຕກແມ່ ຄົນລະໃບເດີ. ໂດຍ ແລະອັນບັດເຈົ້າຂອງເຮືອນຜູ້ນີ້ເດ້ ເພິ່ນບໍ່ຢູ່ບໍ່? ຂ້ອຍນີ້ນະ. ເຈົ້າບໍ່? ແມ່ລາວ. ກໍເອົານຳກັນຊະ. ອັນນີ້ເປັນເອື້ອຍ ສອງເອື້ອຍນ້ອງ ອັນນັ້ນ. ໂດຍ ຕົວນັ້ນຕ່າງຫາກເດ້ ຕົວນັ້ນ. ອັນນັ້ນກໍຕ່າງຫາກ. ແລະເຈົ້າຂອງເພິ່ນຢູ່ໃສ? ຈັກຢູ່ໃສ ຢູ່ໃຕ້ບໍ່ ຫຼືຢູ່ນາ? ເປັດ ນາງອັນນັ້ນ ເປັດ. ນາງເປັດ ຈັກຢູ່ນາ. ໄກ່ບໍ່ ຫຼືເປັດ? ໄກ່ ໄກ່ເນາະ. ເປັດ ເປັດ ເປັດ. ຢູ່ນາ. ຂອງເພິ່ນບໍ່ຢູ່ຕິ? ຂອງບໍ່ຢູ່ ຢູ່ນາເບິດນະ ໃຜກໍປຸກຖຽງຢູ່ນາ. ປຸກຖຽງຢູ່ນາ. ໄປຢູ່ໄຮ່ຢູ່ນາເລີຍ. ມີຈັກຄອບຄົວ ອັນມີຈັກຫຼັງເພິ່ນຢູ່ນາພໍ່? ມີເທົ່າຫຼັງດຽວແລ້ວໄປຢູ່ນາ. ໂອ້ ພໍ່ນາງເປັດແລ້ວບໍ່ເນາະ? ນາງເປັດກັບເຖົ້າຕຸງ. ມີແຕ່ເຮົາຝາກ ເຖົ້າຕຸງ. ມີແຕ່ເຮົາຝາກພໍ່ໄດ້ບໍ່ ຈັກຊຸດໜຶ່ງໃຫ້ເພິ່ນ? ກໍຝາກນຳເຈົ້າພາບເຂົາເອງ. ເອື້ອຍນ້ອງໝົດ. ເອື້ອຍນ້ອງໝົດບໍ່? ເອື້ອຍນ້ອງໝົດ ລູກແມ່ດຽວກັນໝົດ. ມີແຕ່ເຮົາຊິຝາກໃຫ້ຊຸດໜຶ່ງເດີ. ເອົາມ້ຽນໃຫ້ຄົນຢູ່ນາເດີ ຕົວນີ້ເດີ. ມີຖ້ວຍ ມີບ່ວງ ມີຫຍັງຫຼາຍຢ່າງ ດຽວແກະເບິ່ງນຳກັນອີກຈັກໜ່ອຍ. ອີກບໍ່? ອີກບໍ່? ຍັງບໍ່? ມັນເພິ່ນບໍ່ຢູ່ແລ້ວເດ້ ຕົວນະ. ຢູ່ນາຈັກຄົນນະ? ສອງຄົນ ສອງຄົນເດ້ຢູ່ນາ. ສອງຄົນນັ້ນແຫຼະ ຊຸດຄົບ ຊຸດລະຫຼັງ ຊຸດລະຫຼັງ. ໂອ້ ຊຸດລະຫຼັງນີ້. ແມ່ນ ຊຸດລະຫຼັງ. ຄົບບໍ່? ຄົບ. ຍັງຊຸດໜຶ່ງ. ຍັງເຫຼືອຫຼັງໜຶ່ງບໍ່? ເອົາມາອີກຊັ້ນ. ນາງເປັດເນາະ ນາງເປັດກັບເຖົ້າຕຸງເນາະ. ອັນນີ້ຫາກໍໄດ້ຂອງເຖົ້າຕຸງ ກັບເຖົ້າຕຸງນີ້ ນ້ອງດຽວເບິດນະ ຈຸ້ມອັນດຽວ ເຫງົາອັນດຽວ. ໂດຍ ເອົາໄຂ່ອີກແຕ້ໜຶ່ງ ພໍເອົາແຕ້ນີ້ກໍໄດ້ນີ້ ມັນປຽກ. ຜູ້ນີ້ກະຜູ້ດຽວຄືກັນ ສອງຄົນ. ໂດຍ ຜູ້ດຽວຮັບ ສອງນີ້ເນາະ. ນີ້ ໂອເຄ ໂອເຄ ນີ້ ເອື້ອຍກັບນ້ອງຕິດກັນເລີຍເດ້ ມັນດິນຫອມເນາະ. ຍັງນາງເປັດ ເປັດບໍ່ ຫຼືໄກ່? ເປັດເນາະ. ແລະເພິ່ນບໍ່ໄດ້ຢູ່ຕິບ້ານ? ຢູ່ນາຄືກັນບໍ່? ແມ່ນແລ້ວ ນີ້ນາ ເຮືອນໂຕນີ້ ໂຕນີ້ ຫຼັງນີ້ແຫຼະເພິ່ນນະ. ໂຕນີ້ມັນ ແລະເຈົ້າຂອງເຮືອນຫຼັງໃດທີ່ເພິ່ນຂ້າມໄທ? ເດ້ ນີ້ເດ້ ນ້ອງເພິ່ນນີ້ແຫຼະ ຫາກໍເມືອມື້ນີ້. ຄະແນນເພິ່ນເມືອແລ້ວບໍ່ເອົາແມ່? ບໍ່ ມັນນັ້ນ ເອົາກໍໃຫ້ເອື້ອຍເພິ່ນ ເພິ່ນມີແຕ່ໃຫ້ເອື້ອຍເພິ່ນ. ໂອ້ ຄູ່ນະ ຜູ້ນີ້ມັນຂຶ້ນສອງຫຼັງເດ້ ຂຶ້ນເດ້ ສອງຫຼັງລະຂຶ້ນຜູ້ດຽວ ຂຶ້ນຄອບຄົວດຽວ. ແຕ່ວ່າສອງຫຼັງເປັນນ້ອງເປັນນຸ່ງລະ ເຂົາມີໃນນີ້ ເຂົາກໍມາຢາມ ມາຜູກແຂນຕໍ່ແຂນຊື່. ເຮືອນດຽວຄອບຄົວນະ ແຕ່ວ່າເຮືອນມັນເປັນສອງຫຼັງ. ໂດຍ ອັນນີ້ກໍຂຶ້ນເຮືອນດຽວນີ້ ສອງຫຼັງນີ້ກໍໄດ້ສອງພູດ. ໂດຍ ໄດ້ສອງພູດ. ແລ້ວຍັງນັ່ງນັ້ນ ນັ່ງນັ້ນ ນັ່ງໄກ່ອັນນັ້ນ ຕົວນັ້ນ ໄປນອນຢູ່ໜ້າແຫຼະ. ໂອ້ ອັນນີ້ບໍ່ໄດ້ໃຫ້ສາວໄກ່ບໍ່ນີ້? ອັນນີ້ເດ້ຜູ້ນອນນາເດ້. ເອີ ກັບເປົ່າຕູ້ ອັນນີ້ນະຜູ້ນອນນານະ ນ້ອງຂ້ອຍນີ້ນອນນາ ໄປປຸກຖຽງຢູ່ນາ ຢູ່ນາ. ອັນນີ້ນະຂອງຂ້ອຍ ອັນນີ້ຜູ້ລະອັນ. ໂດຍ ຍັງນັ່ງເປັດ ແຕ່ອັນນີ້ນີ້ມັນເຫຼືອແລ້ວອັນໜຶ່ງນີ້ ຊິເອົາໃຫ້. ໂອ້ ອັນນີ້ເຫຼືອອັນໜຶ່ງບໍ່? ຍັງນັ່ງເປັດ ຍັງມາໃຫ້ນັ່ງເປັດ ເປັດກໍນອນນາ ຖຽງຢູ່ນາ. ເດ້ ມັນບໍ່ເຫຼືອແລ້ວຂອງລາວນີ້ເດ້. ອັນນີ້ຂອງອັນນີ້ນີ້ສອງຄົນນີ້ ເດ້ ສອງຄົນກັນນີ້ເດ້. ເອົາມາ ເອົາມາໃຫ້ໝໍນີ້ນີ້. ນີ້ ເອີ ເອີ ສອງຄອບຄົວ. ໂອເຄ ຄົບບໍ່? ສອງຄອບຄົວ. ໂດຍ ຍັງຄອບຄົວໜຶ່ງ ຍັງຄອບຄົວໜຶ່ງບໍ່? ເປັດເດ້ ເປັດ ແລະ ຝາກນຳໃຜ? ອັນນີ້ ຝາກນີ້ເລີຍບໍ່? ພີ່ນ້ອງເຂົາໝົດ. ເອົາລົງມາຊະ ເອົາລົງມາ. ກໍເຮົາຢ້ານວ່າເພິ່ນບໍ່ຢູ່ ເພິ່ນໄປແລ້ວຫັ້ນນະ. ບໍ່ ເພິ່ນຢ້ານເພິ່ນຢູ່ນາ ເລີຍຝາກໄວ້. ເອົາໄຂ່ອັນໜຶ່ງ ອອກໄປປຸກກັບພຽງນາ. ໂດຍ ອອກໄປປຸກ ເອົາສັງກະສີເພິ່ນຊ່ວຍເຫຼືອແລ້ວ ອອກໄປປຸກ ພໍໄດ້ຢູ່ນາ. ໃຜເອົາມາຊ່ວຍ? ອ້າວ ທາງເມືອງເນາະ. ໂອ້ ໂດຍ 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 ຊ່ວຍ 50 ແຜ່ນ ກໍໄປປຸກ ໂດຍ ເຮັດຖຽງນາກ່ອນ ສຶກສາດິນອັນນີ້ເຢັນ ປຸກຫຍ້າ ປຸກຫຍັງ ເຮັດເຮືອນ. ໂດຍ ບໍ່ຢາກປຸກແລ້ວດຽວນີ້ ດິນ ມັນຍັງຮ້ອນຢູ່ ມັນຍັງຮ້ອນ ດຸດ ຕ້ອງດຸດໃໝ່ໝົດ ໃໝ່ຊະກ່ອນເນາະ. ແຕ່ວ່າຕອນນີ້ບໍ່ແມ່ນວ່າ ຢູ່ນາກ່ອນ ຍາມ ນາ ຍາມມັນຈະພາດໄດ້ມາ ຍັງພົວພັນ ມັນບອນສະໄນມັນເພຊື່ ຍາມມັນພໍດີພົບເດ້. ໂອ້ ໂດຍ ໂຕນີ້ເດ້ ມີແຕ່ເອົາ ແຕ່ເຈົ້າມີຫຍັງກະເວົ້າກັນໂລດກໍໄດ້. ໂດຍ ໂດຍ ກະນີ້ແຫຼະ ເປັນທາງແມ່ຮັກເຮົາ ເພິ່ນຝາກມາຊ່ອຍ ແລະອີກຜູ້ໜຶ່ງເພິ່ນໄປແລ້ວບໍ່? ເພິ່ນໄປໄທບໍ່? ອີກຫຼັງໜຶ່ງ ຫຼັງທີ່ເສຍຫາຍ ເສຍຫາຍ ຫຼັງທີ່ໄປໄທນະລູກເອີຍ ລູກນະເອົາລົງມາໃຫ້ແລ້ວ ແຕ່ ໃຫ້ເອື້ອຍເພິ່ນແລ້ວ. ມັນເປັນສອງຫຼັງ ມາຜູກແຂນຊື່ກັນໄປ ມາຜູກແຂນ ຫາກໍຜູກແຂນແລ້ວນະ ຜູກເຊົ້ານີ້ ໃຫ້ກໍເປັນທີ່ຫຼັງຜູ້ເຈດຕະນາ. ໂອ້ ເພິ່ນບໍ່ຢູ່ແລ້ວ ເພິ່ນຢູ່ໃນພຸ້ນແລ້ວບໍ່? ຢ່າແລ້ວຊະ ກະມີແຕ່ຊິ ຫຼັງເຈດຕະນາແຫຼະໂຕນັ້ນ. ດຽວຊິໄປແຈກຢາຍກັນນີ້ແຫຼະ ໃນຊາວບ້ານຊາວເມືອງ ແລະແຈກຜູ້ລະເລັກຜູ້ລະນ້ອຍນີ້ແຫຼະ. ໂດຍ ໂດຍ ເພາະວ່າເພິ່ນບໍ່ຢູ່ແລ້ວເດ້ ເພິ່ນໄປອັນນັ້ນແຫຼະ ເພິ່ນໄປຮຽນ ໄປຮຽນອັນໃໝ່ແລ້ວ ພີ່ນ້ອງເອີຍ. ເອົາ ຖືວ່າຄົບເນາະ ຜູ້ຫຼັງຜູ້ເສຍຫາຍເນາະ ຫຼັງຜູ້ກໍ່ເຫດອັນນະ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນບໍ່ຢູ່ແລ້ວ ບໍ່ມີຄອບຄົວເພິ່ນຢູ່ເລີຍບໍ່? ນີ້ໄອ້ນ້ອງຄັບ ບໍ່ໄດ້ຢູ່. ເອີ ຫາກບໍ່ໄດ້ຢູ່ນຳກັນ ນີ້ນ້ອງບໍ່ໄດ້ຢູ່. ໂອເຄ ມາກິນອີກ ເພິ່ນກໍແຈກທີ່ໃໝ່ໜ້ອຍ ລວມໜ້ອຍນີ້. ໂດຍ ນັ້ນ ເພິ່ນແບ່ງໃຫ້ນັ້ນ ພວກໂຕຫົກນັ້ນ. ໂດຍ ເພິ່ນແບ່ງໃຫ້ຊຸມທີ່ໃໝ່ໜ້ອຍນີ້. ໂອ້ ມີໃຜເປັນເຈົ້າຂອງເຮືອນຫຼັງໃໝ່? ເອົາກໍເດ້ ເດ້ ເອື້ອຍເພິ່ນນີ້ແຫຼະ. ໂອ້ ໂອເຄ ເພິ່ນແຍກໃຫ້ນັ້ນ ກັບໃຫ້ເຮືອນນີ້ ເພິ່ນແບ່ງເຄິ່ງໂລດດອກ ປູດທີ່ ໂດຍ ເຮືອນຫຼັງນີ້ເປັນຂອງໃຜຊັ້ນ? ກໍເຮືອນເອື້ອຍຜູ້ກໍ່ ນ້ອງຜູ້ກໍ່ເຫດນັ້ນແຫຼະ. ໂອ້ ແລ້ວກໍໄດ້ຄືກັນ ເພິ່ນມາກັນຫົກພູດ ແລ້ວເພິ່ນແບ່ງໂລດດອກ. ໂດຍ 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 ເພິ່ນແບ່ງເຄິ່ງ. ໂດຍ ສອງຫຼັງເຮືອນນັ້ນ ພູດທີຫົກ ຫຼືເພິ່ນແບ່ງໃຫ້ພວກປີໃໝ່ໜ້ອຍ. ໂດຍ ອັນນີ້ກໍລວກເບິ່ງຝາມັນຈົນດຳ ໂດຍ ຈົນກ້ຳ ຈົນມຸມ ຈົນເມົາ ຄັນບໍ່ຄົນບໍ່ມອດອີ່ຫຼີກໍບໍ່ໄດ້ຫຼັງ. ໂດຍ ມີແຕ່ນີ້ແຫຼະເນາະ ອັນນີ້ກໍໄດ້ສອງຊຸດແລ້ວ ຫຼັງນີ້ ພີ່ນ້ອງເອີຍເນາະ. ເພິ່ນກໍຢູ່ຜູ້ດຽວເພິ່ນ ກໍໃຫ້ເພິ່ນໂຕນີ້ ແລ້ວດຽວໂຕນີ້ ບັດນີ້ຊິໄປແຈກຜູ້ທຸກຍາກໃໝ່ ຜູ້ເພິ່ນທີ່ທຸກຍາກອີ່ຫຼີເນາະ ພີ່ນ້ອງເນາະ. ແລະນີ້ເພິ່ນກໍໄດ້ສາມອັນ ຊຸດໜຶ່ງ ແລ້ວເພິ່ນກໍຈະໄປແບ່ງໃຫ້ພີ່ນ້ອງເພິ່ນຄົນລະຊຸດ ພີ່ນ້ອງເອີຍເນາະ. ແລ້ວກໍໄດ້ແລ້ວ ແລະເຫຼືອຊຸດໜຶ່ງ ດຽວບັດນີ້ຊິໄປແຈກໃຫ້ຄອບຄົວທີ່ເພິ່ນທຸກຍາກເຂດເຮົາຫັ້ນແຫຼະ ພີ່ນ້ອງເອີຍ. ຈັ່ງວ່າກັນ ພີ່ນ້ອງເອີຍເນາະ. ໄປ ໂອເຄ ເຂົ້າຮົ່ມປະ ເຂົ້າເຮືອນເຈົ້າປະ. ຫາມໄປໄດ້ບໍ່? ເພາະວ່າແມ່ເພິ່ນຈັດມາໃຫ້ເປັນຊຸດເປັນຊຸດເລີຍນະ ພີ່ນ້ອງເອີຍເນາະ. ໄປແກະເບິ່ງມີຫຍັງແດ່ ເຮົາກໍຍັງບໍ່ໄດ້ຮູ້ເດ້ວ່າມີຫຍັງ. ອັນນີ້ກໍເອົາໄປໃຫ້ກັນເບິ່ງບໍ່? ໂດຍ ມາອີນາງມາ ດຽວບ່າວຊິເອົາຂະໜົມໃຫ້ມາ. ຂະໜົມ ນີ້ແຫຼະພີ່ນ້ອງເອີຍ ເພິ່ນບໍ່ຢູ່ເຮັດຈັ່ງໃດ ມີແຕ່ເຮົາຊິແບ່ງໃຫ້ເລັກໆນ້ອຍໆ ແລະໃຫ້ອີນາງເພິ່ນເນາະ ພີ່ນ້ອງເນາະ. ຂອບໃຈເດີຫຼານ ເອົາເດີລູກ ນ້ອງເອົາຂະໜົມນຳຜູ້ບ່າວ. ໂອ້ຍ ໂອ້ ເປັນລູກຫຼາ ເປັນລູກຫຼານ ບ່າວໃຫ້ອະ. ຂອບໃຈເດີຜູ້ບ່າວເອີຍ. ເອົາແມ່ລູກ ເນາະ ບ່າວໄດ້ໄໝ? ເຮີ້ຍ ແລ້ວເລີຍ. ເອີຍ ພີ່ນ້ອງເອີຍເນາະ ຍັງເຫຼືອຊຸດໜຶ່ງ ດຽວວັນນີ້ຊິເອົາໄປໃຫ້ ເບິ່ງກ່ອນ ເບິ່ງຄອບຄົວໃດທີ່ເພິ່ນທຸກຍາກກ່ອນ ພີ່ນ້ອງເອີຍ. ນ້ອງອູ ນ້ອງອີບໍ່ ຫຼືວ່າແນວໃດ ຈັ່ງວ່າກັນເນາະ ພີ່ນ້ອງເນາະ. ຫຼືວ່ານ້ອງນ້ອຍບໍ່ ຫຼືວ່າແນວໃດ ເບິ່ງຕາມອັນນັ້ນກ່ອນ ພີ່ນ້ອງເອີຍເນາະ. ນ້ຳໄຫຼຫຼຸດໆໄດ້. ມັນສະທ້ອນເນາະ. ຮ້ອນ ຮ້ອນ ຮ້ອນ. ໃສ່ ເອົາມາແກະເບິ່ງດູ ຊຸດໜຶ່ງມີຫຍັງແດ່ນີ້ ແກະເບິ່ງດູຊຸດໜຶ່ງ. ມາເຂົ້າໂຮມພີ່ລູກ ມາເຂົ້າໂຮມ. ແລ້ວກະດຽວຈັກໜ່ອຍຂອບມຸກຂອບໃຈຜູ້ໃຫຍ່ເພິ່ນ. ມີກະໂຕກໜຶ່ງແຜ່ນ ມາມ່າ ຊຸດໜຶ່ງກະຕົກເປັນເງິນກີບເຮົາກະເກືອບ 500,000 ພຸ້ນເດ້. ໂອ້ ເພິ່ນກວ່າໄປຈັກເນາະ ຫຼາຍໄດ໋ ເພາະວ່າໝົດນີ້ຈຳນວນເງິນຢູ່ 6,000 ກວ່າບາດ. ມີຖ້ວຍ ມີຫຍັງ ພີ່ນ້ອງເອີຍເນາະ. ເຂົ້າສານ 5 ໂລ ແມ່ນບໍ່? 5 ໂລ 6 ໂລບໍ່ ຫຼື 5 ໂລ? 5 ໂລ 6 ໂລ ນີ້ມັນຂຽນ 6 ໂລ. ເກືອ ແປ້ງນົວ ໂດຍ ບ່ວງ ໝົດຫຼາຍເຕີບ ໝົດຫຼາຍເຕີບ. ແມ່ເພິ່ນ ແມ່ຜູ້ເກົ່າຫັ້ນແຫຼະ ທີ່ເພິ່ນເອົາມາໃຫ້. ເວົ້ານີ້ໄດ້ບໍ່? ໂດຍ ຢາກລົມນຳ FC ອັນນີ້. ໂດຍ ເພາະເຮືອນຫຼັງນັ້ນມີນີ້ກໍເສຍຫາຍຫຼາຍເດ້ ເປັນດອກເປັນດານໝົດ. ກະເບື້ອງກະເບື້ອງໝົດ ຖ້າສາດນ້ຳຂຶ້ນໄປມັນຊິໄດ້ນັ້ນແຕກໝົດເດ້. ແຕ່ເປັນເຮືອນຫຍັງ ແຕ່ເສຍຫາຍຫຼາຍນີ້ ອັນກະເບື້ອງກໍ ຫຼັງເພິ່ນນີ້ລະຫວາ? ຫຼັງນີ້. ໂອ້ ບໍ່ ຫຼັງນ້ອງຂອງເພິ່ນ ຫຼັງເພິ່ນໄໝ້ໝົດ. ຫຼັງຂອງນ້ອງສາວເພິ່ນກໍໄໝ້ໝົດ. ໂດຍ ຫຼັງຂອງນາງມີນັ້ນໄໝ້ຫຼັງຄາມັນ. ເອົາອອກທັນ ແຕ່ວ່າກະເບື້ອງມັນຊິໃຊ້ການບໍ່ໄດ້. ໂດຍ ໃຊ້ກັບເພດານມັນກະລຸໝົດນີ້ນະ. ໂດຍ ມັນສາຍໄຟກະເຊີທາງເມືອງມັນນັ້ນລະ. ປ່ຽນກໍໄດ້ບໍ່? ປ່ຽນກັນ ຢ່າໃຫ້ປ່ຽນ ໃຫ້ມັນລວກມັນ ມັນໂຄບມັນ ໂດຍ ສາຍໄຟກະຫັ້ນນະ. ໂດຍ ສຳລັບເມືອງ ຢ່າແລະ ມີແຕ່ເວົ້າກັບອັນຂອງເພິ່ນພຸ້ນແຫຼະ. ມັນເປັນ ຂອງຫຼວງຂອງລັດເພິ່ນນະ. ໂຕນີ້ພໍຊ່ວຍໄດ້ກໍຍັງໃຫ້ຊ່ວຍຄືກັນ ທາງບ້ານກໍຊິຄົ້ນຄວ້າກັນຢູ່. ໂດຍ ເຂົາເຈົ້າຄິດວ່າບັດເວລາໄດ້ເງິນມັນຊິບີແບ່ງພຸ້ນ ສ້ອມແປງໂຕນັ້ນນຳ. ໂອ້ ບໍ່ໝົດຫຼາຍເຕີບເດ້. ໂດຍ ເປັນແບບວ່າເປັນດາວເປັນດານະ. ໂດຍ ມັນແຮມໝົດແຫຼະ. ໂດຍ ມັນໂຄ້ງ ມັນແຕກໝົດແຫຼະ. ເອົາທັນ. ໂດຍ ໂດຍ ດຽວຈັ່ງວ່າກັນເນາະ. ເລື່ອງສາຍຟືນສາຍໄຟນີ້ ແມ່ນ ພຸ້ນແຫຼະ ໄປວ່າ ເລື່ອງຂອງເມືອງນະ. ໂດຍ ເລື່ອງຂອງເມືອງເພິ່ນ ໄດ້ກໍຍັງໃຫ້ຊ່ວຍເຫຼືອໂຕນີ້ນຳ. ໂດຍ ບໍ່ໄດ້ປະບອກວ່າດອກ ຢູ່ໃນໄດ້ 20 ມັນໄດ້ 10 ແຄ່ນີ້. ໂດຍ ສົມມຸດວ່ານະ ລົມນັ້ນນີ້ແຫຼະ. ໂດຍ ບໍ່ຜິດຕິ? ບໍ່ຜິດ ບໍ່ຜິດ. ກໍມີແຕ່ອັນນີ້ກໍເປັນເຄື່ອງຂອງແມ່ເຢັນເດີ ແລ້ວກໍພ້ອມດ້ວຍພີ່ນ້ອງເພິ່ນ. ດຽວເຮົາຟັງຊື່ກ່ອນ. ຖ້າລູກເອົາໄວ້ໃຫ້ລູກຊິຖ່າຍຄລິບບໍ່? ປ້າແປວ ມີປ້າແປວ ປ້າແມວ ປ້າແມວ ປ້າແຕວ ປ້າແຕວ ປ້າຈຸມ ປ້າໂຮມ ປ້າໂຮມ ປ້າພາເດີລູກ ປ້າພາ ແມ່ເຢັນເດີ. ມີຢູ່ສ່ຳນີ້ເນາະ ເພິ່ນທີ່ສົ່ງເງິນມາໃຫ້ທາງ ມາຊື້ເຄື່ອງເນາະ ພີ່ນ້ອງເນາະ. ກະຫຼັກໆກະເປັນແມ່ເຢັນຫັ້ນແຫຼະ ເປັນແມ່ຮັກຂອງເຮົາເອງນີ້ແຫຼະເນາະ ເປັນຂອງລູກເອງນີ້ແຫຼະ ເພິ່ນຢູ່ທາງປະເທດສະວິດເຊີແລນເດີ. ກະມີແຕ່ໃຫ້ທາງແມ່ໆຂອບອົກຂອບໃຈເພິ່ນ ກະເວົ້າວ່າຂອບອົກຂອບໃຈຜູ້ໃຫຍ່ໃຈດີກໍໄດ້ເນາະ ກະຕາມລາຍຊື່ນັ້ນແຫຼະ ຜູ້ໃຫຍ່ໃຈດີເພິ່ນກໍໄດ້ນົບມືຂຶ້ນຂອບອົກຂອບໃຈເພິ່ນ. ໂດຍ ຂໍໃຫ້ຫາເງິນຫາຄຳກໍໄດ້ ຂໍໃຫ້ຢູ່ດີມີແຮງ ສາທຸ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍພະຍາດໂລຄາເດີ ໃຫ້ລ່ຳໃຫ້ລວຍໄປເມື່ອໜ້າມາຊ່ວຍເຫຼືອລູກອີກເດີ. ໂດຍ ສາທຸ. ທາງແມ່ເຢັນນີ້ເພິ່ນກະເປັນຜູ້ປ່ວຍທີ່ວ່າເປັນພອກໝາກໄຂ່ຫຼັງຢູ່ຄຸມ ທິດໜຶ່ງຕໍ່ສາມມື້ ສາມເທື່ອ. ເພິ່ນກະສຸຂະພາບເພິ່ນກະບໍ່ແຂງແຮງປານໃດ ແຕ່ເພິ່ນເຫັນແລ້ວເພິ່ນອີ່ຕົນ ເພິ່ນກະເປັນ ໂດຍ ສາທຸເດີເນາະ. ໂດຍ ວ່າງ່າຍກະພອກໄຕຢູ່ທຸກໆທິດໜຶ່ງ ທຸກໆສາມເທື່ອນະ ປະມານນີ້ແຫຼະ. ແຕ່ແມ່ເພິ່ນເຫັນເພິ່ນຢາກຊ່ອຍ ເຫັນແລ້ວກະ ຈັ່ງໃດພີ່ນ້ອງເອີຍ ຂອບໃຈຫຼາຍໆ. ມີແຕ່ຝາກເດີ ຝາກທາງແມ່ແບ່ງບີແບ່ງໃຫ້ທາງຄອບຄົວເພິ່ນທີ່ເສຍຫາຍເດີ. ໂດຍ ກະເປັນຍາດຕິພີ່ນ້ອງເພິ່ນເອງດອກ ພີ່ນ້ອງເອີຍເນາະ ກະຊິບໍ່ຫຍັງດອກ. ໂດຍ ໂດຍ ອັນນີ້ກະທາງນາຍບ້ານເນາະ ນາຍໂຮມເນາະ. ໂອ້ ນາຍໂຮມນີ້ກະສ່ຳນາຍບ້ານເລີຍ ໂຮມໝົດ. ອັນນີ້ແມ່ບ້ານ. ໂດຍ ໂດຍ ໂດຍ. ເຮືອນຍາຍຢູ່ໃສ ເຮືອນຍາຍ? ໂອ້. ໂອ້ ໂດຍ ໂດຍ ສະບາຍດີ. ບໍ່ໄດ້ມາ. ເພິ່ນລຶ້ງກັນເນາະ ພີ່ນ້ອງເນາະ ກັບບ່າວຕຽງບໍ ຮູ້ຈັກຫັ້ນແຫຼະ ພີ່ນ້ອງເອີຍ. ໄປ ມີແຕ່ແມ່ກໍຢູ່ນີ້ແຫຼະຕິ. ປົວແປງໝົດເກົ່າຕິ. ນີ້ເພິ່ນຢູ່ນີ້ ນອນນີ້. ຝົນຕົກມື້ຄືນນີ້ກໍຮຸບເຂົ້ານີ້ ຝົນຕົກ. ໂອ້ ໂອ້ ສັງກະສີທາງລັດເພິ່ນຊ່ວຍເນາະ ທາງນີ້ເນາະ ທາງເຈົ້າເມືອງເຈົ້າແຂວງເພິ່ນຊ່ວຍ ກໍ ໂອ້ ດີໃຈນຳຫຼາຍໆ ພີ່ນ້ອງເອີຍ. ເພິ່ນຊ່ວຍ 50 ແຜ່ນບໍ່ແມ່? 50 ແຜ່ນຕໍ່ຄອບຄົວ. ອັນນີ້ບໍ່ແມ່ນ ຕໍ່ຄອບຄົວ. ວັດມະຫາໂຊກ ມະຫາໂຊກເດ້ເນາະ. ບໍ່ໄດ້ ເມືອງ ມາຈາກເຈົ້າເມືອງ ຈາກແຂວງ ຈາກແຂວງລົງມາ. ຄອບຄົວໜຶ່ງຕໍ່ 50 ແຜ່ນເນາະ ເພິ່ນຊ່ອຍເນາະ. ຍິນດີ ກໍດີໃຈ ບັດນີ້ກໍໄດ້ ເຫັນແນວນີ້ກໍໄດ້ເນາະ ພີ່ນ້ອງເນາະ ເພິ່ນຊ່ອຍ 50 ແຜ່ນ. ອັນນີ້ມຸງໃໝ່ບໍ່? ໂດຍ. ແລ້ວເຮັດຈັ່ງໃດ ເລື່ອງເຮືອນຊານຍັງຊິປຸກໃໝ່ບໍ່ ຫຼືວ່າແນວໃດ? ຍັງບໍ່ຮູ້ ເລີຍ. ໂດຍ ໂດຍ. ຄ່ອຍເປັນຄ່ອຍໄປ ຈັກຊິໄປຮອດຕອນໃດ. ພີ່ນ້ອງ ໄດ້ແລ້ວ ມີແຕ່ພັກຜ່ອນ. ໂດຍ ໂດຍ ເຮົາກໍຊິກັບປະກ່ອນບັດນີ້. ຂອບໃຈເດີແມ່ເດີ. ຂອບໃຈ ຂອບໃຈ. ໂດຍ ເຮົາຄິດວ່າຊິບໍ່ພໍ້ໃຜເລີຍໄດ໋ວ່າ ໂອ້ໂຫ ວ່າຊິໄດ້ກັບເມືອແລ້ວລະບໍ່ວ່າ. ແນ່ຕະຫຼອດແນ່ ເບິ່ງລູກເບິ່ງຫຼານບ້ານເມືອງນີ້ເດີລູກເອີຍ. ໂດຍ. ເບິ່ງໃນທາງພີ້ມັນກໍປຶກລະເຕີບໄດ໋ ມັນກໍເບິດໂຕແຫຼະ ໄປກໍຊ່ຳໄດ້ຊ່ອຍ ໄປກໍຊ່ອຍ. ໂດຍ. ກໍໄດ້ຢູ່ ຫາກບໍ່ຄືຂອງຕົວເອງ. ໂດຍ. ຂອງຕົວເອງນ້ອຍກໍຕາມ ຫາກມັນບໍ່ຄື. ໂດຍ. ນີ້ໄດ້ຫຼາຍ ຫາກແຕ່ບໍ່ຄື ຫາກແຕ່ບໍ່ປະໝາດ. ໂດຍ. ເອົາແຕ່ຊ່ວຍກັນກໍດີໃຈເດ້. ໂດຍ. ດີໃຈ. ເຖິງມັນຊິບໍ່ຫຼາຍ ກໍເປັນນ້ຳຈິດນ້ຳໃຈເພິ່ນເນາະ. ຊ່ວຍກໍດີໃຈ. ໂດຍ. ດີໃຈ ບ້ານເມືອງບໍ່ປະ ໄອ້ນ້ອງໝູ່ຄູ່ບໍ່ປະ. ໂດຍ. ດີໃຈ ແລ່ນພຸ້ນແລ່ນພີ້ ດີໃຈນຳ. ໂດຍ. ເອົາ ຢູ່ດີມີແຮງໝົດທຸກຜູ້ທຸກຄົນເດີ ສູ້ໆ ມາຮອບໜ້າໃຫ້ມັນເຫັນຫຼັງສອງຊັ້ນງາມໆໄດ໋. ໂອເຄ ຕ້ອງໄດ້ ຖືກເລກດອກ ຖືກເລກດອກ ປີໃໝ່ ຫຼັງປີໃໝ່. ໂດຍ. ເອົາແບບງາມໆໄດ໋ບັດນີ້ໄດ໋. ຖືກເລກຈະບໍ່ໄດ້ ມີແຕ່ສອງຊັ້ນເບິດ. ໂດຍ. ໄປ ໂອເຄ ພີ່ນ້ອງເອີຍ ໄປ ເດີນທາງກ່ອນ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ຍັງເຫຼືອຢູ່ຊຸດໜຶ່ງເນາະ ພີ່ນ້ອງເນາະ ທາງບັດນີ້ກໍໄດ້ ດຽວໄປໃຫ້ເພິ່ນ ຜູ້ທີ່ເພິ່ນທຸກຍາກເນາະ ພີ່ນ້ອງເນາະ ເພາະວ່າຫຼັງໂຕທີ່ເພິ່ນກໍ່ເຫດນີ້ ເພິ່ນບໍ່ຢູ່ແລ້ວ ເພິ່ນໄປຮຽນແລ້ວ ພີ່ນ້ອງເອີຍເນາະ. ຮຽນຫຍັງ ພີ່ນ້ອງເອີຍເນາະ ຮຽນຖືກອົບຮົມ ພີ່ນ້ອງເອີຍເນາະ ວ່າງ່າຍກໍເຂົ້າຄຸກຫັ້ນແຫຼະ ເພິ່ນບໍ່ຢູ່ແລ້ວ ເພາະວ່າເພິ່ນກໍ່ເຫດຈູດເດ້ ພີ່ນ້ອງເອີຍເນາະ. ເພິ່ນຈູດຫຼັງເຮືອນເພິ່ນເອງ ແຕ່ວ່າມັນລາມມາ ລາມມາຫຼາຍເຮືອນຫຼາຍຫຼັງຫັ້ນນະ ພີ່ນ້ອງເອີຍເນາະ. ຈັ່ງໃດກໍຢູ່ດີມີແຮງເດີ ພີ່ນ້ອງເດີ ບັດນີ້ເດີນທາງກ່ອນ. ໂດຍ ໂດຍ ສະບາຍດີ.